ພີ່ນ້ອງເອີຍ ເພາະວ່າກໍຖືວ່າເກືອບຈະເຂົ້າ 2-3 ເດືອນເນາະ. ໂດຍ. ມີແຕ່ຕັ້ງໄວ້ຊື່ໆ ຊັ້ນ ນອນແຍງແລ້ວເນາະ. ໂດຍ. ນອນແຍງ. ອາການຝົນກັບອາການຮ້ອນຫັ້ນນະ. ໂອ້ ເປັນຫ່ວງ. ໂດຍ ເປັນຫ່ວງ. ເປັນຫ່ວງເຮືອນເນາະ. ໂດຍ. ເອົ້າ ເພາະວ່າຕັ້ງໄວ້ໃນນີ້ມັນບໍ່ໄດ້ມີອີ່ສັງເນາະ. ໂດຍ. ກະເປັນຫ່ວງລະພີ່ນ້ອງ ເພາະວ່າໄມ້ຕອກຄອກຕານີ້ ຖືກນ້ຳຖືກຝົນຖືກແດດຫຼາຍມັນກະບໍ່ດີເນາະ. ໂດຍ. ມັນກະຊຸດໂຊມພີ່ນ້ອງເອີຍ ຄວາມມາດຕະຖານມັນກະອາດຈະບໍ່ແໜ້ນໜາແມ່ນບໍ່? ແມ່ນ. ຖ້າວ່າເຮົາເຮັດຊັກເນາະ. ສະບາຍດີເດີບ່າວແມັກເດີ ສະບາຍດີເດີອ້າຍແດງ ສະບາຍດີສາວນິດ ສາວນ້ອງບຸດສະບາ ສະບາຍດີເດີອ້າຍແດງເດີ. ດົນໆເຫັນໜ້າເທື່ອໜຶ່ງເນາະ. ໂດຍ ສະບາຍດີເດີອ້າຍ. ໂດຍ ສະບາຍດີ. ຊິກັບເລີຍບໍ່? ກັບແລ້ວ. ມີແຕ່ຈັ່ງຊັ້ນແຫຼະ ບ່າວມິກກໍຊິໄດ້ຈົບຄລິບກ່ອນ. ຄືວ່າຊິຢູ່ນີ້ບໍ່ຢູ່ບໍ່? ຮະ? ກິນເຂົ້ານຳເຂົາເດ້. ກິນເຂົ້ານຳກັນ ເປັນເມືອເຮົາກໍລາກຊາມກັນ. ລາກຊາມ ໂອ້. ແມ່ນ. ຂ້ອຍຊິບໍ່ ເດ້ ເມືອກັບອ້າຍແດງນີ້ເດ້. ແມ່ນ ເມືອກັບອ້າຍແດງກໍໄດ້. ເມືອຄ່ຳເລີຍເມືອ. ວ່າມື້ນີ້ເຮົາເມືອຄ່ຳເດ້ ມື້ນີ້ເພື່ອວຽກ ແນວນັ້ນບໍ່? ມີຫຼາຍແມ່ນ. ກັບເດຢູ່ນີ້ເລີຍ. ກໍໄດ້ຄືກັນ. ຫຼືວ່າລົດໄຖຄິດຮອດບໍ່? ຮະ? ລົດໄຖຄິດຮອດບໍ່ຢູ່ນາ? ໂອ້ຍ ຫວານຄັກເລີຍເດ້ເອີຍ. ຕົ້ນຈານ ຕົ້ນກົກຈານ ຜູ້ໃດກໍຈອດປະ. ໂອ້ ກໍປະບ່ອນຮົ່ມບ່ອນເງົາຫັ້ນແຫຼະເນາະ. ຕົ້ນດອກຈານ ເປັນທຳມະດາ. ເປີດພາບມາພີ່ນ້ອງເອີຍ ມື້ນີ້ກະມາທີ່ບ້ານນ້ອງພິນ ນ້ອງຈັນທະນາຄືເກົ່າເດີພີ່ນ້ອງເດີ. ກະຖືວ່າເຊີໄພນ້ອງພິນສອງກ່ອນເນາະ ທາງງົບບ່າວສາຍ ແລ້ວກະບ່າວເມກເພິ່ນພີ່ນ້ອງເອີຍ. ກະຖືວ່າຄວາມຝັນນ້ອງພິນໃກ້ຈະເປັນຈິງແລ້ວພີ່ນ້ອງເອີຍ ກະຈະສຳເລັດເລັວໆນີ້ລະພີ່ນ້ອງເອີຍ. ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ກະບໍ່ໄດ້ຖ່າຍຄລິບວານນີ້ກະພີ່ນ້ອງເອີຍ ເນື່ອງຈາກວ່າຄຸມວຽກແດ່ ຝົນຟ້າກະຕົກ ເລີຍບໍ່ເປັນຖ່າຍຄລິບໄປຕົກກ້າ ຊິກຽມລົງໄຮ່ລົງນາແຫຼະພີ່ນ້ອງເອີຍ ກະເລີຍບໍ່ໄດ້ເຂົ້າມາຫາທາງນ້ອງພິນ ນ້ອງຈັນທະນາ. ກະຖືວ່າມື້ນີ້ມາກັບທີມງານ ແລ້ວກະມີທາງອ້າຍບ່າວອານົງ ບ່າວເມກ ນ້ອງບຸດສະບາ ແລ້ວກະບ່າວສາຍ ສາວນິດ ສາວນຸນາເນາະພີ່ນ້ອງເນາະ ກະໄດ້ເຂົ້າມາ ຖືວ່າມາເກືອບຈະຄົບທີມງານເລີຍພີ່ນ້ອງ ຖືວ່າມາຫຼາຍຄົນມື້ນີ້ແດ່. ໄປພີ່ນ້ອງ ໄປພີ່ນ້ອງ ເຂົ້າໄປຢ້ຽມຢາມທາງນ້ອງພິນເພິ່ນກ່ອນພີ່ນ້ອງເອີຍ. ໂທ້ ຖືວ່າຕັ້ງໄວ້ລະເຮືອນນີ້ກະ ແຕ່ກະບໍ່ທັນໄດ້ອັນນັ້ນເນາະພີ່ນ້ອງເນາະ. ຢູ່ເຮືອນ ເຮືອນຫຼັງໃໝ່ໃກ້ຈະສຳເລັດແລ້ວພີ່ນ້ອງເອີຍ ທາງນ້ອງພິນເພິ່ນເນາະ. ໂອ້ ຄົນຂະຫຍັນຢູ່ທີ່ໃນນີ້. ສະບາຍດີເດີນ້ອງພິນ. ສະບາຍດີ. ໂດຍ ເຮັດສັງນີ້? ຫືມ? ໄຟ. ດັງໄຟ. ໂດຍ. ໂອ້ ເຮັດສັງດັງໄຟ? ຮະ? ບໍ່ຮູ້ນຳເອື້ອຍມັນນະ. ໂອ້ ໃຫ້ດັງໄຟບໍ່? ໂດຍ. ອັນ ຕິດໄມ້ບໍ່? ໂທ້ ຮ້ອນເນາະ. ເລີ່ມຢາກເອົ້າພີ່ນ້ອງເອີຍ. ມື້ວານຝົນຕົກ ມື້ນີ້ມັນເອົ້າເລີຍ. ບ່າວມິກກະຂະໜາດໃສ່ເສື້ອແຂນສັ້ນຂາສັ້ນໝົດນີ້ ກະຍັງຮ້ອນ. ໂອ້ ເຮັດກິນໃຫ້ຊ້າງບໍ່? ໂດຍ. ຫືມ? ເອີ ນານາວ່າເຮັດກິນໃຫ້ຊ້າງ ແລະທີມງານເບິດທຸກຄົນນັ້ນແຫຼະ. ທີມງານ. ໂດຍ. ໂອ້ຍ ຢ້ານບ່າວມິກຊິບໍ່ໄດ້ກິນນຳແຫຼະ ເພາະວ່າທາງອ້າຍບ່າວອານົງເພິ່ນຄາວຽກນະ. ວຽກຫຍັງ? ຊິຂຶ້ນໄປບ້ານນ້ອງເມກນະ ເພາະວ່າບ່າວມິກກະມານຳອ້າຍບ່າວອານົງເພິ່ນຫັ້ນນະ. ໂດຍ. ໂດຍ ຊິບໍ່ໄດ້ຢູ່ນຳດອກ ຖ່າຍຄລິບແລ້ວກະຊິໄດ້ກັບເລີຍພີ່ນ້ອງເອີຍ. ຈະໄດ້ຄວາມຮູ້ສຶກດຽວນີ້? ຮູ້ສຶກກໍດີໃຈ. ດີໃຈບໍ່? ໂດຍ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ ກະມາຍິນດີ ງົບກະໜ້າຈະໃກ້ຈະພຽງພໍແລ້ວເນາະພີ່ນ້ອງເນາະ. ຊິໄດ້ເຮືອນໃໝ່ແລ້ວເດ້ອັນນີ້. ເຄີຍຄິດບໍ່? ບໍ່. ບໍ່. ບໍ່ເຄີຍຄິດ. ຊິໄດ້ແລ້ວພີ່ນ້ອງເອີຍ ເພາະວ່າກໍຖືວ່າເກືອບຈະເຂົ້າ 2-3 ເດືອນເນາະ. ໂດຍ. ມີແຕ່ຕັ້ງໄວ້ຊື່ໆ ຊັ້ນ ນອນແຍງແລ້ວເນາະ. ໂດຍ. ນອນແຍງ ເມື່ອຍນອນແຍງກໍຂຶ້ນໄປນອນ. ເອົາ ມີບໍ່ເຫັນອີສັງ ລຸງແດງກັບລຸງສີເວົ້າ ແນວໃດ ອີສັງຈະຂຶ້ນໄປນັ່ງຢູ່ຫັ້ນ ຢູ່ກົກເສົາເທິງກາງເດ້ ມັນມີໄມ້ຂໍ້ຕອກປະ. ອໍ. ນ້ອງຂຶ້ນໄປນັ່ງແລ້ວນ້ອງກອດ ຖ່າຍແມ່ຄລິບ ນັ່ງຢອກ ນັ່ງຢອກຊະ ຂຶ້ນໄປກອດເສົາ. ໂດຍ. ໂອ້. ນັ່ງໄປກອດເສົາ. ຄິດ ຄິດບໍ່? ຄິດ. ອໍ. ຄິດວ່າຝົນຕົກນີ້ແຫຼະ ຝົນຕົກແຕ່ລະມື້ ຢ້ານໄມ້ມັນເປື່ອຍ ມັນເພ ມັນພັງ. ອໍ ຖ້າວ່າບໍ່ແລ້ວເນາະ. ໂດຍ. ກະເປັນຫ່ວງຄືກັນຊ່ວງນັ້ນພີ່ນ້ອງເອີຍ ເພາະວ່າຫຼາຍ ທາງອ້າຍບ່າວອານົງກໍມາແຈ້ງວ່າງົບບໍ່ມີເນາະ. ໂດຍ. ກໍເປັນຫ່ວງນ້ອງເພິ່ນວ່າສາມສີ່ ເຮັດສີ່ຫ້າມານີ້ກໍ ໂອ້ ຄືຊິຫຼາຍເດືອນເຕີບເດ້ເນາະ. ໂດຍ ຊິຫຼາຍເດືອນ. ຖ້າວ່າປະຫຼາຍເດືອນໃຫ້ເຂົ້າລະດູຝົນນີ້ ໄມ້ນີ້ຕິຊິໄປກ່ອນ. ໂດຍ. ໂອ້ ຂຶ້ນໄປກອດເສົາ ໂທ້ ທົດລອງເດ້. ທົດລອງ. ໂດຍ. ເອົ້າ ທົດລອງອາການ ອາການຝົນກັບອາການຮ້ອນຫັ້ນນະ. ໂອ້ ເປັນຫ່ວງ. ໂດຍ ເປັນຫ່ວງ ເປັນຫ່ວງເຮືອນເນາະ. ໂດຍ. ເອົ້າ ເພາະວ່າຕັ້ງໄວ້ໃນນີ້ມັນບໍ່ໄດ້ມີອີ່ສັງເນາະ. ໂດຍ. ກະເປັນຫ່ວງນະພີ່ນ້ອງ ເພາະວ່າໄມ້ຕອກຄອກຕານີ້ ຖືກນ້ຳຖືກຝົນຖືກແດດຫຼາຍມັນກະບໍ່ດີເນາະ. ໂດຍ. ມັນກະຊຸດໂຊມພີ່ນ້ອງເອີຍ ຄວາມມາດຕະຖານມັນກະອາດຈະບໍ່ແໜ້ນໜາແມ່ນບໍ່? ແມ່ນ. ຖ້າວ່າເຮົາເຮັດຊ້າ ຖ້າວ່າໄດ້ມຸງກະຢ່າງໜຶ່ງແມ່ນບໍ່? ໂດຍ. ນີ້ບໍ່ທັນໄດ້ມຸງນີ້ກະຄຶດແລ້ວເນາະ. ຝົນກະຕົກເລີຍຢູ່ຊ່ວງນີ້ກະ. ຊ່ວງນີ້ກະດຸ. ກະບ່າວມິກກະເຂົ້າມາຊ່ວງນັ້ນນະ ໂຕເຂົ້າມາມື້ຝົນຕົກຫັ້ນເດ້ ກະໄດ້ແນມເບິ່ງບ້ານນ້ອງພິນ ແຮ່ງໄປນອນຢູ່ຫັ້ນອີກເນາະ. ໂດຍ ຢູ່ຫັ້ນກະໝົດ ໝົດ ໝົດ. ດີແຕ່ບໍ່ຕົກກາງຄືນເນາະ. ໂດຍ ຄັນກາງຄືນຢູ່ສອດແຈ້ງແຫຼະ ຕາຄືຄົນ ກະດີລະຕາດຳ ຊິໄດ້ນອນຢູ່ບໍ່? ໂອ້ ມີແຕ່ປົບຝົນນັ້ນແຫຼະ. ໂດຍ. ກະມີແຕ່ອົດໃຈລໍເດີ. ໂດຍ. ກະດຽວກະມັນກະຜ່ານໄປດອກພີ່ນ້ອງເອີຍ ໜ້າຈະໃກ້ຈະສຳເລັດລະ ຕາມເບິ່ງນີ້ກະ. ໂດຍ. ເພາະວ່າວານນີ້ກະທາງອ້າຍບ່າວອານົງເພິ່ນກະໄດ້ມາແຈ້ງເນາະ. ໂດຍ. ແລ້ວກະບ່າວຊາຍກະ ແມງໄມ້ ທາງບ່າວຊາຍກະໄດ້ມາແຈ້ງນະ ພໍຍິ້ມອອກແລ້ວເນາະ. ນອນຫຼັບຕິບັດນີ້? ນອນຫຼັບ. ຮະ? ນອນຫຼັບ. ໂອ້ຍ ຊິບໍ່ແຮງໂພດບໍ່ດັງໄຟ? ບໍ່ຂະໜາດ. ຮະ? ເອົາ ນ້ອງກໍບໍ່ໜີ. ອໍ. ໂອ້ ຕໍ່ເຕີມເຮືອນຄົວ ໃຜເຮັດໃຫ້? ນ້ອງກັບພີ່ອ້າຍ. ນ້ອງກັບພີ່ອ້າຍບໍ່? ໂດຍ. ອໍ ບໍ່ຕໍ່ເຕີມກະ ແປ້ນເກົ່າຫັ້ນແຫຼະ ແຕ່ເຮືອນຫຼັງເກົ່າດີກະ ສັງກະສີກໍຄືກັນກະ ຄືແຕ່ເກົ່າຫັ້ນແຫຼະ ຄືພວກອ້າຍເຄີຍເຫັນນີ້ແຫຼະ. ເອົາສັງກະສີເກົ່າບໍ່? ໂດຍ. ມາມຸງ ກະຄື FC ຄອມເມັນນະພີ່ນ້ອງເອີຍ ຊ່ວງບ່າວມິກມາຫັ້ນນະ ໃຫ້ຊື້ສັງກະສີມາມຸງບ້ານນ້ອງພິນກ່ອນວ່າ ຢ້ານໄໝ້ຫັ້ນນະ. ໂດຍ. ເພາະວ່າປະໄວ້ດົນມັນກະບໍ່ດີເນາະ. ໂດຍ. ແຕ່ວ່າດຽວນີ້ກະສັງກະສີກະມາຮອດແລ້ວ ດີໃຈບໍ່? ດີໃຈ. ມີແຕ່ລໍຖ້າທາງອ້າຍແດງເພິ່ນຫັ້ນແຫຼະ. ໂດຍ. ດຽວເພິ່ນກະເຮັດໃຫ້ດອກ ບໍ່ຍາກດອກ ເພິ່ນສາຍຈວດຢູ່ແລ້ວພີ່ນ້ອງເອີຍ ຂໍແຕ່ວ່າມີງົບເນາະ. ໂດຍ. ກະຖືວ່າອ້າຍເພິ່ນກະເຮັດໄວແດ່ພີ່ນ້ອງເອີຍ. ມື້ນີ້ກະທີມງານມາຫຼາຍເດ້ ຕ້ອນຮັບທີມງານແດ່ເດ້. ໂດຍ. ບໍ່? ໂດຍ ຕ້ອນຮັບທີມງານ. ຊິລ້ຽງຫຍັງທີມງານມື້ນີ້? ຊິ ໜ້າຈະ ບ່າວມິກກະ ບໍ່ຮູ້ປານໃດດອກເນາະ ໜ້າຈະມີງົບທາງສາວໜູນາຫັ້ນແຫຼະ ຢາກມາລ້ຽງນ້ອງນີ້ກໍບໍ່ຈັກເນາະ. ໂດຍ. ແຕ່ວ່ານ້ອງເພິ່ນກໍບໍ່ສູ່ໄດ້ກິນອາຫານ ຕາມເບິ່ງກະແມ່ນບໍ່? ແມ່ນ. ຈ້ຳແຕ່ແຈ່ວບໍ່? ໂດຍ. ແຮງຈ້ຳແຈ່ວແຮງຜິດເດ້ ແຮງວ່າເຈັບ. ບາງມື້ກໍເກັບຜັກ. ເກັບຜັກ. ໂດຍ ບາງມື້ກໍໄປຫາໜໍ່ໄມ້ເດ້. ກໍມີແບບເຮົາຫາກິນຄືຕັ້ງແຕ່ນ້ອຍຈົນໃຫຍ່ນີ້ແຫຼະ. ກໍແບບຄື ຄືຊິເວົ້າລວມແລ້ວ ເຂດບ້ານນອກກໍຕ້ອງຫາແບບ ຄືເຮົາຫາຜັກມາກິນບໍ່ ໜໍ່ໄມ້ບໍ່. ກໍຊິເຫັນເນາະ ຊ່ວງກ່ອນທີ່ນ້ອງພິນພາທາງບ່າວມິກ ບ່າວສາຍ ນ້ອງບຸດສະບາເນາະ. ໂດຍ. ໄປເລາະຫ້ວຍແຄມເຊ ພີ່ນ້ອງເອີຍ ຫາຢູ່ຫາກິນຕາມລຳຫ້ວຍລຳຮ່ອງນີ້ແຫຼະ ເພາະວ່າວິຖີຊີວິດບ້ານນອກເນາະ. ໂດຍ. ຫາກິນທຳມະຊາດ ເພາະວ່າຜູ້ຍິງເດ້ ຊິຫາປູຫາປາ ຫານົກຫາໜູກໍບໍ່ເປັນເນາະ. ໂດຍ ບໍ່ເປັນ. ມັນບໍ່ຄືຜູ້ຊາຍ ຜູ້ຊາຍຍັງວ່າຫາກິນໄດ້ແດ່ເນາະ. ໂດຍ. ຜູ້ຍິງນີ້ເປັນແຕ່ຫາຜັກຫັ້ນແຫຼະ ເກັບຫອຍ ແນວມັນບໍ່ເປັນໄປຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ກະມີແຕ່ບ່າວມິກກະມີແຕ່ອວຍພອນໃຫ້ທາງນ້ອງເພິ່ນໄດ້ສຳເລັດໄວໆນີ້ແຫຼະເນາະ. ເພາະວ່າເພິ່ນກະບ່ອນຢູ່ບ່ອນນອນກໍຄືເຫັນ ພີ່ນ້ອງເອີຍ ແຮງຊ່ວງນີ້ຝົນຕົກ ຈົນນອນເຮືອນຄອກເຮືອນຄົວເນາະ. ໂດຍ. ບໍ່ຮົ່ວບໍ່ ຊ່ວງຝົນຕົກແທ້ນີ້? ຮົ່ວ. ຮົ່ວບໍ່? ຮົ່ວ. ຢູ່ນີ້ເດ້ ຢູ່ຫັ້ນ. ຝົນຕົກກາງຄືນນີ້ໄດ້ນອນບໍ່? ກາງຄືນບໍ່? ຖ້າຕົກກາງຄືນ ບໍ່ ບໍ່ໄດ້ນອນ. ບໍ່ ນອນກະນັ່ງເບິ່ງຝົນນີ້ແຫຼະ ມື້ໃດດີຊິເຊົາຈັ່ງຊິໄດ້ນອນ. ມີແຕ່ເປັນນາງຫຼີເນາະ. ໂດຍ ມັນໄດ້ຝົນບໍ່ຍ່ອຍ. ມີແຕ່ອົດໃຈລໍແຫຼະ ເຮັດຈັ່ງໃດ. ໂດຍ. ດຽວກະໜ້າຈະສຳເລັດຢູ່ດອກ ພີ່ນ້ອງເອີຍ ກໍຄືທາງທີມງານວ່າແຫຼະ ໜ້າຈະສຳເລັດເນາະ. ໂດຍ. ກະເປັນຫ່ວງຫັ້ນແຫຼະ ຄືທາງອ້າຍບ່າວອານົງເພິ່ນກໍວ່າເປັນຫ່ວງ ຢາກເຮັດໃຫ້ມັນແລ້ວນີ້ແຫຼະ ພີ່ນ້ອງເອີຍ ເພາະວ່າຊິໄປທາງອື່ນກະອີ່ຕົນນ້ອງເພິ່ນ ນ້ອງເພິ່ນກໍບໍ່ທັນແລ້ວ ກໍເຫັນແຫຼະ ທີມງານກໍເຂົ້າມາເລີຍຫັ້ນນະ. ໂດຍ. ຍ້ອນຢາກໃຫ້ນ້ອງເພິ່ນໄດ້ຢູ່ເຮືອນໃໝ່ຄືກັນກັບນ້ອງຈັນທະນານີ້ແຫຼະ ພີ່ນ້ອງ. ໂດຍ. ພໍໄດ້ເປີດຊີວິດຊີວາໃໝ່ເນາະ. ໂດຍ. ແຕ່ວ່າຄືວ່າແຫຼະ ນ້ອງເພິ່ນນີ້ສຸຂະພາບບໍ່ຄ່ອຍຈະປານໃດແມ່ນບໍ່? ໂດຍ. ເພາະວ່າເຮັດວຽກໜັກບໍ່ໄດ້ ພີ່ນ້ອງເອີຍ ເນື່ອງຈາກວ່າຜ່າຕັດໄສ້ຕິ່ງ ເປັນໄສ້ຕິ່ງບໍ່? ໂດຍ ເປັນໄສ້ຕິ່ງ. ຊ່ວງກ່ອນກໍເຈັບໜັກເນາະ. ໂດຍ ເຈັບໜັກ. ບໍ່ມີຖ່າຍຊ່ວງກ່ອນກໍຈົນລືມເອົາລົງຄລິບ ບໍ່ໄດ້ເອົາລົງຄລິບຊ້ຳ ພີ່ນ້ອງເອີຍ ເພາະວ່າວາງໂຄສະນາບໍ່ໄດ້ ກໍເລີຍບໍ່ໄດ້ເອົາລົງຄລິບນະ. ໂດຍ. ບັດນີ້ວ່າຊິມາເອົາລົງກະມັນຕາມຫຼັງແລ້ວ ກໍເລີຍມັນຫຼ້າຊ້າແລ້ວ ກໍເລີຍບໍ່ໄດ້ເອົາລົງ. ໂດຍ. ນີ້ຫາກໍມາເປີດໂຄສະນາໄດ້ ພີ່ນ້ອງເອີຍ ກໍເລີຍເຂົ້າມາຫາໃໝ່ອີກ. ຊ່ວງກ່ອນກໍຈົນບໍ່ເຫັນບ່າວມິກເຂົ້າມາເລີຍແຫຼະ ທຳໃຈເດ້ ບ່າວມິກເອງກໍຍັງທຳໃຈເດ້ ເພາະວ່າສ່ອງບໍ່ໄດ້ຊ່ວງນັ້ນ. ໂດຍ. ຊ່ວງນັ້ນເຫັນບໍ່ບ່າວເຂົ້າມາ? ບໍ່ເຫັນບໍ່? ສ່ອງບໍ່ໄດ້ຊ່ວງນັ້ນ. ໂດຍ. ກໍເລີຍບໍ່ໄດ້ເຂົ້າມາ ພີ່ນ້ອງເອີຍ ເພາະວ່າກໍເລີຍໄປວຽກເອງຫັ້ນແຫຼະ. ຄືວານນີ້ກໍບໍ່ໄດ້ເຂົ້າມາ ຄຸມໄປຫວ່ານກ້າ ວານນີ້ກໍບໍ່ມີຄົນເດ້ ດຶກກັບບ່າວສາຍສອງຄົນຫັ້ນແຫຼະ. ມື້ນີ້ກໍຖືວ່າສຳເລັດ ກໍເລີຍເຂົ້າມາຫານ້ອງເພິ່ນ ກັບອ້າຍບ່າວອານົງ ບ່າວມິ. ດີໃຈບໍ່? ດີໃຈ. ເຫັນທີມງານມາຫຼາຍນີ້ດີໃຈບໍ່? ດີໃຈ. ແບບວ່າທີມງານມາຫຼາຍກະ ພໍທີມງານໄດ້ພາກ ໄດ້ເວົ້ານຳນ້ອງກະ ນ້ອງກະຮູ້ສຶກວ່າ ຮູ້ສຶກ ແບບວ່າບໍ່ເຫງົາປານໃດຫັ້ນນະ. ອໍ ຖືວ່າແບບອົບອຸ່ນບໍ່? ໂດຍ ເນາະ ອົບອຸ່ນ. ບັດເຮືອນແລ້ວນີ້ ທີມງານບໍ່ໄດ້ເຂົ້າມາໃດ໋. ຄິດຮອດບໍ່? ກໍຄິດຮອດແຫຼະ. ຢາກໃຫ້ມາຢາມບໍ່? ໂດຍ. ກະມີວຽກມີງານ ຫຼືວ່າມີໂອກາດກະຊິໄດ້ເຂົ້າມາຢ້ຽມຢາມຫັ້ນລະ. ໂດຍ. ກະມາຖາມຂ່າວສຸກດິບຫັ້ນແຫຼະ ພີ່ນ້ອງເອີຍ. ກະບໍ່ໄດ້ປະໄດ້ຖິ້ມນ້ອງເພິ່ນດອກ ແຕ່ວ່າເຮືອນຊານແລ້ວກະຍັງຊິໄດ້ມາອັບເດດໃຫ້ ພໍ່ແມ່ພີ່ນ້ອງໄດ້ເຫັນຄືເກົ່າຫັ້ນແຫຼະ. ວ່າທາງນ້ອງພິນເພິ່ນກະເປັນເສົາຫຼັກຂອງບ້ານເນາະ. ໂດຍ. ຄືວ່າຜູ້ໃຫຍ່ໃນເຮືອນຫັ້ນແຫຼະພີ່ນ້ອງເອີຍ ຄືວ່າແມ່ກະເຖົ້າແລ້ວ. ຊິປະແມ່ເຮັດວຽກຜູ້ດຽວກະບໍ່ເປັນຕິເນາະ. ມີແຕ່ກະກຽມ ດຽວສາວໜູນາເພິ່ນກະຂຶ້ນມາລະ ວ່າເພິ່ນຊິເຮັດອີສັງອີສັງ ກະມີແຕ່ລໍລຸ້ນເບິ່ງຫັ້ນແຫຼະ. ໂດຍ. ບ່າວມິກເອງກະບໍ່ຮູ້ຄືກັນ. ນ້ອງຍັງບໍ່ຮູ້. ຈັກເພິ່ນຊິ ມີແຕ່ເອີ້ນອັນນັ້ນວ່າ ອີສັງ ມາດັງໄຟສຸມໃຫ້ມັນມີຖ່ານ. ອໍ ແຕ່ບໍ່ຮູ້ວ່າອີສັງອີສັງ ແຕ່ສຸມໃຫ້ມີຖ່ານນັ້ນແຫຼະ. ກະສຸມ ຫາກຍາກຕິ ພື້ນໃຫຍ່ນີ້. ແມ່ນ. ອໍ ລຳບາກນ້ອງເພິ່ນນີ້ແຫຼະເນາະ. ຄັນເປັນຖ່ານເປັນເຕົາຍັງໄຄ. ອັນນີ້ເພື່ອມັນຊິໄດ້ຖ່ານຄວາມດົນ. ໂອ້ ຊິບໍ່ 2-3 ຊົ່ວໂມງພຸ້ນບໍ່? ບໍ່ຮູ້ຄືກັນເລີຍ. ຊິໄດ້ກິນບໍ່ ກະວ່າ. ຢ້ານແຕ່ບໍ່ໄດ້ກິນແດ່. ໂດຍ. ໄດ້ກິນແຕ່ຊ້າ. ບໍ່ໄດ້ຊື້ຖ່ານເນາະ. ໂດຍ. ເພາະວ່ານ້ອງເພິ່ນກະບໍ່ໄດ້ດັງເຕົາເດ້ ກະບໍ່ສູ້ໄດ້ຊື້ອັນລະຖ່ານແມ່ນບໍ່? ຖ່ານແບບເຮົາໃສ່ນີ້ກະໄດ້ ພື້ນກະໄດ້ ມັນກະໄດ້ຄືກັນ. ກະໄດ້ເນາະ. ໂດຍ ໄດ້. ແຕ່ບໍ່ໄດ້ດັງເຕົານັ້ນກະບໍ່ໄດ້ຊື້ແລ້ວເນາະ. ໂດຍ. ເພາະວ່າຖ້າຊິປີ້ງຊິອີສັງກະດັງໄຟໜຶ້ງເຂົ້າເຮັດກິນ ມັນກະເປັນຖ່ານເນາະ. ໂດຍ. ມັນກະຈັ່ງວ່າປີ້ງພີ່ນ້ອງເອີຍ. ແຕ່ນ້ອງເພິ່ນກະບໍ່ຊົງຊິປີ້ງອີສັງດອກ ຕາມເບິ່ງ. ມີແຕ່ໜຶ້ງເຂົ້າ. ມີແຕ່ໜຶ້ງເຂົ້າ ລວກຜັກຈ້ຳແຈ່ວຫັ້ນແຫຼະ. ໂອ້ ເຫັນປອກໜໍ່ໄມ້ບໍ່? ໂດຍ. ໜໍ່ໄມ້ໃຜເອົາມາ? ລຸງແດງ. ລຸງແດງ. ໂດຍ. ອ້າຍແດງບໍ່? ໂດຍ. ໂອ້ ລາວໃຫ້ເຮັດແນວໃດ? ບໍ່ຮູ້ນຳເພິ່ນ ເພິ່ນບອກໃຫ້ຕົ້ມ ໃຫ້ຈ້ຳແຈ່ວ. ອໍ ຕົ້ມກະຕົ້ມ ແນວໃດເພິ່ນຢາກກິນກະເຮັດນະ. ມີແຕ່ຕົ້ມຈ້ຳແຈ່ວ. ໂດຍ. ໂອ້ ມື້ແລງພຸ້ນແຫຼະໄດ້ກິນ. ມື້ນີ້ບໍ່ໄດ້ກິນ. ຊ້ຳຊິຈືດໜໍ່ໄມ້ຕົ້ມນີ້ດົນເດ້ ຖ້າວ່າແກງນີ້ຊິໄວແດ່. ໂດຍ. ໜໍ່ໄມ້ພີ່ນ້ອງ ຖ້າວ່າຕົ້ມນີ້ກະ ໂອ້ ເກືອບຢາກ 2-3 ຊົ່ວໂມງພຸ້ນແຫຼະເນາະ. ໂດຍ. ຖ້າບໍ່ຈືດກະກິນບໍ່ໄດ້ ຂົມ ແມ່ນບໍ່? ແມ່ນ. ກິນໜໍ່ໄມ້ດິບບໍ່ເປັນຕິພີ່ນ້ອງ. ກະມີແຕ່ຈັ່ງຊັ້ນລະເດີ. ໂດຍ. ກະມີແຕ່ອົດໃຈລໍພີ່ນ້ອງເອີຍ ດຽວກະສຳເລັດລະ. ນີ້ແຫຼະ ຍັງກະບໍ່ຫຼາຍເນາະ. ຍັງປະມານໄມ້ເຊີລາ ແຕ່ວ່າທາງອ້າຍບ່າວອານົງເພິ່ນອັນນັ້ນ ຖືວ່າເພິ່ນກະວາງຂ່າວລຽບຮ້ອຍໝົດແລ້ວເນາະ. ໂດຍ. ມີແຕ່ລໍຖ້າມຸງພີ່ນ້ອງເອີຍ ມຸງແລ້ວກະໃສ່ລູກຕັ້ງໄມ້ເຊີລາມາກະແອ້ມບານປະຕູປ່ອງອຽມ. ຄືວ່າເຮືອນຄົວນີ້ຍັງຢູ່ບ່ອນເກົ່ານີ້ແຫຼະເນາະ. ຍ້າຍເດ້ ຈະບໍ່ ຍ້າຍມາບໍ່? ຍ້າຍ. ໂອ້ ບໍ່ແມ່ນຍ້າຍ ຫຍັບອີກ. ຫຍັບມາໃນ. ໂດຍ. ເຂົາແປງໃຫ້ແລ້ວຕິນີ້ ຄືວ່າຕຳອິດເຫັນຄືວ່າໃຫຍ່ກວ່າອີ່ຫຼີ. ເຂົາແປງໃຫ້. ໂອ້ ແຕ່ວ່າຄົນໃນບ້ານແປງໃຫ້ບໍ່? ໂດຍ. ນີ້ພີ່ນ້ອງ ແຕ່ກີ້ ໂອ້ ໃຫຍ່ຄືວ່າມັນຊິລົ້ມມາພຸ້ນເນາະ. ໂດຍ. ບ່າວຊາຍກັບເອື້ອຍບຸດສະບາເຂົາ ໂອ້ ຄືມັນງຽງແຕ່ເຮືອນຄົວນ້ອງພິນ. ເອົ້າ ຈົນຢ້ານໄດ໋ ຊ່ວງມາຍໍເຮືອນ ບໍ່ແມ່ນຊ່ວງມາຍໍນະ ຊ່ວງມາມ້າງເນາະ ຊ່ວງເຂົາມ້າງອອກ. ໂດຍ. ຕອນເຂົາຍັງທັນມ້າງບໍ່ເຫັນ. ບໍ່ເຫັນພີ່ນ້ອງ ເຫັນແຕ່ເຮືອນແຫຍ່ໄປ ອັນທີ່ແທ້ຕ້ອງແຫຍ່ ມັນແຫຍ່ບໍ່ສອງ. ເພາະວ່າອີສັງ ມັນບັງເຮືອນໃຫຍ່. ໂດຍ. ແຕ່ເຮືອນໃຫຍ່ກະແຫຍ່ຢູ່ແລ້ວພີ່ນ້ອງເອີຍ ເຮືອນເກົ່າມັນກະ ຍັງບ່ອນເຮືອນນ້ອງພິນນອນຫັ້ນ. ໂອ້ ບ່ອນນັ້ນບໍ່ ອ້າຍອານຸເວົ້າ ບໍ່ຢ້ານບໍ່? ພາກັນຕີຈົນສວດ. ບໍ່ຈັກຊິຢ້ານແຫຼະ ແລະຕອນນີ້ແຫຼະເຮືອນນ້ອງ ກະຈຳເປັນແຫຼະເຮົານອນ. ໂດຍ. ເຮົາກະຊິເຮັດຫຍັງບໍ່ໄດ້ເດ້. ວ່າຊິຫາເງິນນີ້ແບບ ຊິເວົ້າລວມແລ້ວ ໂອ້ ເຮົາຫາເງິນຊິລ້ຽງຕົວເອງກະຍັງບໍ່ກຸ້ມ. ໂດຍ. ກະຍັງຊິໄດ້ພໍເຮືອນອີກ ເຮືອນກະເພື່ອຊິໄດ້ ບໍ່ຄິດແລ້ວເນາະ. ໂດຍ. ບໍ່ຄິດບໍ່ຝັນເລີຍພີ່ນ້ອງ. ຕອນນີ້ນ້ອງກະບໍ່ຄິດບໍ່ຝັນວ່ານ້ອງຊິໄດ້ເຮືອນ ຊິມີຜູ້ໃຫຍ່ໃຈບຸນມາຊ່ອຍນ້ອງຫັ້ນ. ເພາະວ່າຊ່ວງກ່ອນກະຄິດແລ້ວເນາະ ເພາະວ່າທາງ ເພາະວ່າຊ່ວງກ່ອນກະຄິດວ່າ ຄິດແບບມັນບໍ່ມີງົບຫັ້ນເດ້ ຄິດບໍ່? ຄິດວ່າຊິບໍ່ໄດ້ເລີຍບໍ່? ຄິດວ່າຊິບໍ່ໄດ້ເລີຍ. ແນວນ້ອງຄິດວ່າ ແນວນີ້ຈິດໃຈນ້ອງ ນ້ອງຄິດວ່າ ໂດຍ. ແມ່ຖາມວ່າ ເຈົ້າຄິດຫຍັງ ເພິ່ນເວົ້າ ພໍດີນ້ອງກໍເວົ້າວ່າ ຕົວເອງບໍ່ໄດ້ຄິດອີ່ຫຍັງຫຼາຍ ຕົວເອງຄິດວ່າເຂົາຊ່ອຍສ່ຳໄມ້ນີ້ຍັງບໍ່ທັນຍໍຫັ້ນນະ. ໂດຍ ໂດຍ. ໄມ້ເສັ້ນບໍ່ ຕີນເສົາບໍ່ ເສົາບໍ່ ແລະແປ້ນປູ ໄມ້ຄ້າງໄມ້ຄືຫັ້ນແຫຼະ ນ້ອງຄິດໃນໃຈ ສ່ຳຍໍໄດ້ເນາະ. ໂດຍ ສ່ຳຍໍໄດ້ ນ້ອງຄິດໃນໃຈວ່າ ຄັນບໍ່ມີຜູ້ໃຫຍ່ມາຊ່ອຍກະສ່ຳນີ້ຫັ້ນແຫຼະ ວາສະໜານ້ອງຊິໄດ້ຫັ້ນນະ ສ່ຳນີ້ແຫຼະນ້ອງມີບຸນ ແຕ່ຕອນນີ້ນ້ອງບໍ່ຄິດບໍ່ຝັນວ່ານ້ອງຊິໄດ້ຫັ້ນນະ. ເອົາ ຄວາມ ພີ່ນ້ອງເອີຍ ຄວາມດີກະມັນຊະນະມານ ຄືເຂົາວ່າແຫຼະ ມີແຕ່ຕັ້ງໃຈ ເທື່ອໜ້າກະເຮັດສິ່ງທີ່ມັນດີໆຫັ້ນແຫຼະ. ໂດຍ. ຫາລ້ຽງເບິ່ງແມ່ຫັ້ນແຫຼະ ມີແມ່ຜູ້ດຽວເນາະ. ໂດຍ. ກະອວຍພອນໃຫ້ມັນສຳເລັດພີ່ນ້ອງເອີຍ ເພາະວ່າສົງສານນ້ອງເພິ່ນນັ້ນແຫຼະ. ໂດຍ. ກະຖືວ່າງົບມາດຽວນີ້ກະ ໂອ້ ຖືວ່າກະຍັງບໍ່ຫຼາຍດອກ ຍັງສິ່ງທີ່ມັນຂາດເຫຼືອກັນເນາະ. ໂດຍ. ໜ້າຈະແລ້ວພີ່ນ້ອງເອີຍ ກະມີແຕ່ລໍລຸ້ນໄປນຳກັນຫັ້ນແຫຼະວ່າຊິເສັດສຳເລັດວັນໃດເນາະ. ໂດຍ. ກະຍັງກະບໍ່ໄດ້ຫຼາຍແຫຼະ ຄືວ່າທາງອ້າຍບ່າວນ້ອງເພິ່ນກະໄດ້ສັ່ງແລ້ວເນາະ. ໂດຍ. ແລ້ວກະ ໂອເຄເນາະພີ່ນ້ອງເນາະ ກະມີແຕ່ຈັ່ງຊັ້ນລະເດີ. ໂດຍ. ທີ່ບ່າວມິກກະຊິໄດ້ກັບກ່ອນ ເພາະວ່າທາງມາກັບອ້າຍບ່າວອ້າຍນ້ອງເພິ່ນ. ໂດຍ. ຖ້າເພິ່ນກັບ ບ່າວມິກກະຈຳເປັນກັບແລ້ວ ບໍ່ມີລົດເມືອເດ້. ໂດຍ. ຊິໃຫ້ຍ່າງເມືອກະ ໂອ້ ບໍ່ໄດ້. ມີແຕ່ຊິຍ່າງເມືອນາພຸ້ນເລີຍ. ກະມີແຕ່ຈັ່ງຊັ້ນແຫຼະ. ໂດຍ. ມີແຕ່ອົດທົນສູ້ຕໍ່ໄປເດີ. ໂດຍ. ດຽວກະສຳເລັດຢູ່ດອກ. ໂດຍ. ບ່າວມິກກະຊິໄດ້ກັບກ່ອນພີ່ນ້ອງເອີຍ ຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນທາງຊ່ອງບ່າວມິກນີ້ແຫຼະ. ນີ້ ດຽວກະໄປທັກທາຍທາງທີມງານກ່ອນພີ່ນ້ອງເອີຍ. ຄັນໄດ້ເຮືອນເນາະ ເພິ່ນໃສ່ຈະສຳເລັດແລ້ວ. ພີ່ນ້ອງມາຫາທາງທີມງານກ່ອນເນາະ ພີ່ນ້ອງເນາະ. ສະບາຍດີເດີ ບ່າວແມກເດີ ສະບາຍດີເດີ ອ້າຍແດງ ສະບາຍດີ ສາວນິດ ສາວນ້ອງບຸດສະບາ. ສະບາຍດີເດີ ອ້າຍແດງເດີ. ໂດນເຮັດນາສະລຶມເນາະ. ໂດຍ ສະບາຍດີເດີ ອ້າຍ. ໂດຍ ສະບາຍດີ. ຊິກັບເລີຍບໍ່? ກັບແລ້ວ. ມີແຕ່ຈັ່ງຊັ້ນແຫຼະ ບ່າວມິກກະຊິໄດ້ຈົບຄລິບກ່ອນ. ຄືວ່າຊິຢູ່ນີ້ບໍ່ຢູ່ບໍ່? ຮະ? ກິນເຂົ້ານຳເຂົາເດ້. ກິນເຂົ້ານຳກັນ ເປັນເມືອເຮົາກະລາກຊາມກັນ. ລາກຊາມ ໂອ້ ແມ່ນ ຂ້ອຍຊິ ເດ້ ເມືອກັບອ້າຍແດງນີ້ເດ້. ແມ່ນ. ເມືອກັບອ້າຍແດງກະໄດ້. ເມືອຄ່ຳເລີຍເມືອ. ວ່າມື້ນີ້ເຮົາເມືອຄ່ຳເດ້ ມື້ນີ້ເພື່ອວຽກ ແມ່ນນັ້ນບໍ່? ມີຫຼາຍແມ່ນ. ອັບເດດຢູ່ນີ້ເລີຍ. ກະໄດ້ຄືກັນ. ຫຼືວ່າລົດໄຖຄິດຮອດບໍ່? ຮະ? ລົດໄຖຄິດຮອດບໍ່ຢູ່ນາ? ໂອ້ຍ ໂອ້ຍ ວາງຄັກເລີຍເດ້. ຕົ້ນຈານ ຕົ້ນກົກຈານ ຜູ້ໃດເພິ່ນຈອດປະ. ໂອ້ ກະປະບ່ອນຮົ່ມບ່ອນເງົາຫັ້ນແຫຼະເນາະ. ຕົ້ນດອກຈານ ທຳມະດາບໍ່ໄດ້. ຍິນຂ່າວວ່າໄປຫຼົບຢູ່ໄຮ່ຢູ່ນາເດ. ໂອ້ຍ ໄປທຳໃຈ. ມີແຕ່ນັ້ນແຫຼະ. ໂດຍ ເຈົ້າກະຢູ່ນຳເຂົາ. ໂດຍ ໂດຍ ໂດຍ. ອັບເດດເລີຍ. ມີແຕ່ ໂອ້ຍ ເມືອທາງດຽວຢູ່ແລ້ວເນາະ. ແມ່ນ. ບໍ່ໄດ້ນອນຕິແຕ່? ບໍ່ ທ່ຽວ ນອນ ທ່ຽວເອົາກະໄດ້. ກະມີແຕ່ຊິຕິດລົດອ້າຍແດງເມືອກ່ອນແລ້ວມື້ນີ້ພີ່ນ້ອງເອີຍ. ຊິຄ່ຳໆພຸ້ນແຫຼະ. ໂດຍ ຄ່ຳພຸ້ນແຫຼະຊິໄດ້ເມືອກະ. ສະບາຍດີ. ມີແຕ່ຈັ່ງຊັ້ນແຫຼະ ບ່າວມິກກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ບ່າວມິກກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນເລີຍ FC ທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ແລະເປັນກຳລັງໃຈໃຫ້ບ່າວມິກ. ກະຂໍອວຍພອນໃຫ້ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນເນາະ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ເຮັງໆປັງໆເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ບ່າວມິກກະຊິໄດ້ຂໍຕົວລາ ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປພຸ້ນແຫຼະພີ່ນ້ອງເອີຍ. ກະສຳລັບຄລິບນີ້ກະຊິຂໍຕົວລາ ກະຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.